ກາບສະບາຍດີເນາະ. ເອົາ ພໍດີຕັດໄມ້ຕູບແມ່ເນາະ. ອັນນີ້ກະເສົາມັນ. ໂອ້ ທາງອ້າຍທົງເພິ່ນກໍຊິຍໍໄມ້ຂຶ້ນລໍ້ເນາະ ມາຕັດໄມ້ຊິມຸງຕູບແມ່ເພິ່ນອອກໄປອີກເນາະ ຊິເອົາແພຢາງເອົາເນາະ ອ້າຍທົງເນາະ ເພາະວ່າມັນແດດ ມັນບໍ່ມີບ່ອນຢູ່ ກໍເລີຍຊິເອົາແພຢາງເອົາ. ງົບເຮົາບໍ່ຫຼາຍເນາະ ອ້າຍທົງ ກໍເລີຍເອົາແພຢາງເອົານີ້ແຫຼະ. ງາມ ເອົາຄົນລະສ່ວນ ປົງລົງນັ້ນແຫຼະ ປົງລົງລໍ້ນະນ້ອງລິນ. ສະບາຍດີນ້ອງລິນ. ສະບາຍດີ. ໂອ້ ອ້າຍທົງ ຕອນນີ້ເພິ່ນກໍເປີດເພງຢູ່. ລໍ້ທາງແມ່ເພິ່ນກໍໄປປ່ຽນເບິດສອງຂ້າງແລ້ວບັດນີ້ ມັນກໍຊິຍູ້ງ່າຍກວ່າເກົ່າ. ຕັດສອງເສົາໜຶ່ງເນາະ. ຖ້ານຳນ້ອງລິນກ່ອນ. ປ້າ ສຽງຕູ້ດັງຂຶ້ນ ດັງຂຶ້ນເດ້ໂທ. ໄປ ຍ່າງໄປເລີຍບັດນີ້ ຍູ້ລໍ້ໄປເອົາຕົວພຸ້ນ. ຍູ້ຊ່ອຍກັນໄປ ຍ່າງ. ທາງນ້ອງສາກໍເປັນຄົນຈັບກ້ອງເນາະ. ປ້າໂທ້ ຮ້ອນແທ້ຮ້ອນວ່າ. ໂອ້ ນ້ອຍ ມື້ນີ້ຫາຄົນມາເຮັດຊ່ອຍທາງແມ່ເພິ່ນ ເຮັດອັນນີ້ເນາະ. ນ້ອຍ ໂອ້ ທາງແມ່ເພິ່ນໄປຫາຄົນມາເຮັດຊ່ອຍ. ເຮົາຊິຈັກ ເດ້ ໄກ່ມັນກໍຕາຍຖີເຮົາ ນະ. ວ້າໂທ້ ດຽວມັນເປັນລົມແດດ ພື້ນຈະເມືອດັງບໍ່ແມ່ນະ. ໄກ່ນະເປັນລົມແດດ. ວ້າໂທ້ ເຮົາກໍຊິພາກັນເມືອຖາກເສົາ ແລ້ວກໍຕີໄມ້ຂຶ້ນເນາະ. ຍັງຫະ ເບິ່ງດູ ເອົາຂຶ້ນກໍກະຕ່ານະ. ປ້າ ໄດ້ເຕັມລໍ້ເລີຍ. ສະບາຍດີເດີແມ່. ສະບາຍດີ. ໂອ້ ທາງແມ່ເພິ່ນມີຄວາມສຸກໄດ໋ດຽວນີ້ຫະ ຍິ້ມແລ້ວທາງແມ່ເພິ່ນນີ້ ຍິ້ມແລ້ວເນາະທາງແມ່ເພິ່ນເນາະ. 40% ໂອ້ ໂອ້ ປ້າ ນ້ອງລະນ້ອຍເພິ່ນກໍຂີ່ລົດຖີບເປັນແລ້ວເນາະ. ເສຍດາຍແຕ່ໃຫຍ່ກວ່ານ້ອງລະນ້ອຍເພິ່ນ ລົດໃຫຍ່ກວ່ານ້ອງລະນ້ອຍເພິ່ນເນາະ. ເພິ່ນຈົນບໍ່ໄດ້ນັ່ງເບາະເລີຍພໍ່ແມ່ພີ່ນ້ອງ ເພິ່ນຂີ່ໄດ້ແຕ່ຢືນເອົາເນາະ ຢືນຖີບໄປເລີຍ. ໂດຍເນາະ ໂອ້ ພາກັນຍູ້ລໍ້ໄປແລ້ວ. ພໍດີທາງແມ່ເພິ່ນກໍຈອດຕີນລົດເບິດສອງແລ້ວເນາະ ບໍ່ໄດ້ຈອດປ່ຽນຢາງໃໝ່ເລີຍ. ໂອ້ ທາງແມ່ເພິ່ນປ່ຽນຢາງໃໝ່ເລີຍເນາະ. ໂອ້ ນ້ອງລະນ້ອຍເພິ່ນກໍໄປຮອດພຸ້ນແລ້ວ ເພິ່ນຂີ່ລົດຖີບໄປແຫຼະ ລົດຖີບນ້ອງລິນເພິ່ນເນາະ ໃຫຍ່ກວ່ານ້ອງລະນ້ອຍເພິ່ນໄປຫຼາຍເຕີບ. ແຕ່ວ່າເພິ່ນກໍຖີບໄດ້ຢູ່ເນາະ ແຕ່ເພິ່ນນັ່ງເບາະບໍ່ໄດ້ພໍ່ແມ່ພີ່ນ້ອງ. ໂຕ ເຢັນເນາະ ລົມແຮງມື້ນີ້ ມີລົມແດ່ ອາກາດຮ້ອນກໍມີລົມແດ່ຈັກໜ້ອຍມື້ນີ້. ໄປ ໄດ້ເສົາແລ້ວເນາະ ແລ້ວກໍໄດ້ຄານສອງລຳ ພໍ່ແມ່ພີ່ນ້ອງ. ໂຕ ໄວໆ ນ້ອງລະນ້ອຍ ໄວໆ ໄວໆ. ກໍມາຮອດເຕົາຖ່ານເປັນທີ່ຮຽບຮ້ອຍພຸ້ນ. ຕອນນີ້ກຳລັງແທກເສົານີ້ເນາະ ເຮົາກໍບໍ່ໄດ້ເອົາສູງສ່ຳໃດ ເຮົາມຸງອອກມາຊື່ໆເນາະ ໃຫ້ມັນເປັນຮົ່ມ ພໍໃຫ້ເດັກໆໄດ້ນັ່ງຢູ່ເນາະ. ຖ້າແດດນີ້ມັນແດດເບິດເລີຍແຖວນີ້ ກໍເລີຍມຸງຕໍ່ອອກມາເນາະ. ແບບເຮົາຊື້ຜ້າຢາງ ຫຼືວ່າຜ້າບັດມາມຸງເອົາເນາະ. ແບບໃຫ້ຊົນຮົ່ມຊື່ໆດອກ. ມຸງບາກມັນ ພໍດີເລີຍຮະ ພໍດີເລີຍ ເທເລີຍ. ອ້າຍທົງເພິ່ນ ອາເດກ ເຮົາກໍໄປຕັ້ງຫັ້ນ. ເພິ່ນບອກວ່າເອົາຂຸດຂຸມ ເພິ່ນບອກວ່າເອົາຕັ້ງ. ກໍຂຸດຂຸມຢູ່ຫັ້ນແຫຼະແມ່ເອີຍ ຕັ້ງ ໂອ້ ຕັ້ງລະໆ ບໍ່ຮູ້ວ່າຈັ່ງໃດ ຊິຕັ້ງເອົາ ແລ້ວກໍອັນນັ້ນຈ່າຍເອົາ ມັນພໍດີເດ້ຫາ ຕາແປະ ຄັນວ່າເຮົາຂຸດເລີຍ ມັນຊິອັນນັ້ນບາດນີ້ ເຮັດໃຫ້ມັນເຖິກລົງມາບາດນີ້ເດ້ ຊິເອົາຕ່ຳຈັກໜ້ອຍ ບໍ່ຮູ້ວ່າຊິເອົາສູງພຽງເລີຍ ຊິເອົາພຽງກັນເລີຍ ບໍ່ໄດ້ນະ ເພາະວ່າມັນຫຼຸດເດ້ ມັນຫຼຸດລົງມາອີກພັກໜຶ່ງເດ້ ເຮົາມຸງສັງສີພໍດີ ມັນຊອດໄປແບບນີ້ເດ້ ນີ້ ມັນກໍລົງມາເລີຍເດ້ ລົງມາຕາມນີ້ລົງເລີຍ. ເພາະວ່າອັນ ໂອ້ ເພິ່ນກຳລັງແທກຢູ່ຕອນນີ້ກະ ພໍດີເອົາຕາມນີ້ແຫຼະ ກວມແລ້ວ ເພາະວ່າເຮົາເອົາຕາມໄມ້ເລີຍເດ້ ໄມ້ເຮົາສັ້ນມັນ ບາກໄປເດີ ບາກໄປເດີ. ໂດຍເນາະ ນີ້ກຳລັງຊິບາກເນາະ ພໍ່ແມ່ພີ່ນ້ອງ ເພິ່ນແບບຊິຕັ້ງເອົາເນາະ ບໍ່ໄດ້ອັນຂຸດຂຸມລົງ ເພາະມັນຕັດໄມ້ມາພໍດີເປະເລີຍ. ດຽວເບິ່ງກ່ອນເນາະວ່າຊິເປັນຈັ່ງໃດ ພໍ່ແມ່ພີ່ນ້ອງ ວ່າຊິເຮັດອອກມາເປັນແບບໃດເນາະ. ອັນນີ້ທາງນ້ອງທົງກະຍັງບໍ່ຄ່ອຍຮູ້ປານໃດ ທີ່ເຮັດນີ້ກະໄດ້. ມີແຕ່ບາກແລ້ວກະຕອກອັນນັ້ນໃສ່ ເຫຼັກກະປູຍັງບໍ່ໄດ້ເລີຍເນາະ. ດຽວຊິໃຫ້ແມ່ອອກໄປຕະຫຼາດ ແລ້ວກະໄປຊື້ເຫຼັກກະປູມາເລີຍ. ບັດນີ້ມາ ພາກັນມາແຕ່ຕະຫຼາດແລ້ວເນາະ ຊື້ປານິນມາ ເຮັດຫຍັງກິນແມ່ ກ້ອຍນະ. ໂອ້ ທາງແມ່ເພິ່ນເຮັດກິນເນາະ ຫາເພິ່ນມາເຮັດຊ່ອຍເນາະ ເພິ່ນເຮັດເປັນໜ້ອຍເທິງເນາະ. ໂອ້ ທາງແມ່ເພິ່ນກະຊິເຮັດກິນສູ່ເພິ່ນກິນເນາະ ຊື້ປາມາກ້ອຍເຮັດກິນສູ່ເພິ່ນກິນ. ບໍ່ເຂົ້າຊິເດ້ ມີດຜ່ານີ້ກໍໄດ້. ມີດເດ້ຊະແມ່ ມີດເຈົ້າບໍ່ມີນະ? ເອົາມີດມາເດີ. ນ້ອງດີ ໄປເອົາມີດມາໃຫ້ແມ່ໄວ. ສະບາຍດີນ້ອງດີ. ສະບາຍດີ. ໂອ້ຍ ນ້ອງດີອະນະ. ເອົາມີດມາເນາະ. ປາໂທ້ ໂອ້ ປານິນເນາະ ເພິ່ນຄົວໃຫ້ຮຽບຮ້ອຍເນາະ ເຮົາມີແຕ່ມາຊອຍຊີ້ນເອົາເອງ. ປາໂທ້ ມື້ນີ້ມາກິນເຂົ້າຢູ່ເຕົາຖ່ານແມ່ເນາະ ຫຼາຍຄູ່ຫຼາຍຄົນ. ມານະ ເຍື່ອນະ. ຕອນນີ້ແມ່ກຳລັງຊິເອົາປານິນມາກ້ອຍກິນເນາະ ພີ່ນ້ອງ. ໂອ້ ທາງແມ່ເຮັດແຊບໄດ໋ ກ້ອຍປານິນນີ້. ໂດຍ ແມ່ກໍໄປໄດ້ແມ່. ທາງແມ່ເພິ່ນເຮັດແຊບບໍ່? ເຮັດແຊບ. ນຳລາວ. ອ້າວ ຕອນນີ້ກະແມ່ຊື້ປານິນມາໂຕໃຫຍ່ເຕີບບໍ່ ຫຼືວ່າຈັ່ງໃດ? ໂຕເທົ່າໃດລະ? 80. ໂຕ 80. ຕອນນີ້ກໍກຳລັງບາກໄມ້ ກຳລັງຊິແລ້ວແຫຼະ. ບໍ່ຮູ້ວ່າທາງແມ່ເພິ່ນຢາກໄດ້ກະເທີບແບບໃດເນາະ ກະບໍ່ຮູ້ນຳຄືກັນ. ມີແຕ່ເຮົາກໍມາເຮັດນຳເນາະ ກະເທີບແບບໃດກະເຮັດໄປນັ້ນແຫຼະ. ມາເຮັດຊ່ວຍກັນເນາະ. ນັ່ງກິນເຂົ້ານຳຍັງໄດ້ຫັ້ນນະ. ບໍ່? ໂດຍ ແບບເຮົາຫາກໍມີງົບບໍ່ຫຼາຍເນາະ ທຸກຄົນກໍເລີຍຊື້ອັນນີ້ເນາະ. ແມ່ນ. ຊື້ຜ້າບັດເນາະແມ່ ເຮັດພໍໄດ້ຢູ່. ເຮົາຢາກນອນດິນເຮົາກໍນອນເນາະ ແລ້ວກໍກິນເຂົ້າຢູ່ຫັ້ນພ້ອມນະ. ໂດຍ. ເພາະວ່າມັນບໍ່ມີໝ່ອງເຮັດ ໝ່ອງອັນເຮັດຢູ່ເຮັດກິນແດ່ ແລ້ວກໍບໍ່ມີໝ່ອງນັ່ງກິນເຂົ້າເນາະ ພໍ່ແມ່ພີ່ນ້ອງ. ໂອ້ ແມ່ເພິ່ນເຮັດຢູ່ເຮັດກິນ. ກ້ອຍປານິນແຊບໆ. ບໍ່ນະ ມັນຍັງມີກະເປົານະ. ມັນຄາກະແຈຢູ່ຫັ້ນ. ຕົ້ມເນາະແມ່ ອັນນີ້ມັນກະ ກະດູກມັນກະຕົ້ມ ຊີ້ນມັນນີ້ ຊີ້ນມັນກະໄດ້ປະມານສ່ຳນີ້ແຫຼະເນາະ ເພາະວ່າປານິນມັນກະຢາກແພງແດ່ ຄືວ່າຊີ້ນຫຼາຍ ອັນນີ້ກະກະດູກມັນ ກາງມັນຫັ້ນເດ້ຊະ ເອົາບໍ່? ໂຕນີ້ເອົາໂລດແລ້ວນີ້ນະ ໜັງຫຍາບໆ ໄມ້ທົງຈັບ ດຽວຂ້ອຍຊິເຮັດສອຍທາງແມ່ເພິ່ນກະໄດ້ ໜັງຫຍາບໆ ນີ້ແຊບເລີຍ. ເອົາ ບາດນີ້ນ້ອງສາເພິ່ນຊິເປັນຜູ້ຊອຍ ອັນນີ້ຂ້ອຍທົງ ແມ່ນ ຊອຍແບບບາງໆແດ່ຈັກໜ້ອຍຫັ້ນແຫຼະ ຕິດໜັງແດ່ຈັກໜ້ອຍ ບໍ່ຕ້ອງຊອຍໜັງອອກດອກ ຊອຍເປັນອັນນັ້ນເລີຍ ບໍ່ ຂ້ອຍຊິເອົາກະດູກອອກນີ້ ກະດູກ ບໍ່ ໄດ້ຢູ່ສ່ຳນັ້ນແຫຼະ ອ້າຍທົງຢາກໃສ່ກະດູກເລີຍແມ່ ແບບນັ້ນແຫຼະໄດ້ຢູ່ ໄດ້ກະໄດ້ໂທ ໂອ້ຍ ກະດູກອັນນີ້ມັນບໍ່ເປັນຫຍັງດອກ ແຂງໄໝ? ຊອຍບາງໆ ບາງໆ ສ່ຳໃດເດ້ ໂທ ສ່ຳນີ້ບໍ່ໂທ ສ່ຳນັ້ນແຫຼະ ບໍ່ແມ່ນສ່ຳນີ້ບໍ່? ເຮັດ ມັນໄດ້ຕອນຍາວ ໄດ້ຕອນສັ້ນໆນະ ບໍ່ ໂຕນີ້ມັນເປັນຕອນກະດູກໂຕນີ້ ໂຕນີ້ເປັນຕອນຍາວ. ພາກັນພັກທ່ຽງກິນເຂົ້າໜ້ອຍເນາະ ແມ່ນ ຊິຊອຍບໍ່ແມ່ ເຈົ້າກະໄດ້ເອົາຜ້າຊອຍໄປ ຊອຍໄປ ຍັງຊິຊອຍ ຊອຍ ເຮົາຢ້ານຊອຍບໍ່ຖືກໃຈເຈົ້າດອກເນາະ ຢ້ານເຮັດຕ່າງກັນໜ້ອຍໂທ ດີ ລາວກະເຮັດເປັນຕອນນ້ອຍໆຢູ່ເດ້. ເຮັດຊ່ອຍກັນຈະໄດ້ກິນໄວໆ ຊ່ວງນີ້ກະຊິເຫັນມາເຕົາເຮັດ ມາເຕົາຖ່ານແມ່ໜ້ອຍໂທ ນ້ອງລິນກະໄປເປັ່ງເອົານ້ຳເນາະ ຢູ່ເຮືອນນ້ອງແຫຼເພິ່ນ ພີ່ນ້ອງ ໃກ້ໆກັບເຕົາຖ່ານອັນນີ້ແຫຼະ. ຊ່ວງນີ້ແມ່ເພິ່ນກະມານອນຢູ່ພີ້ເນາະ ມານອນເຮັດທ່າຢູ່ນີ້ ເຮັດຕູບນອນຢູ່ນີ້ເລີຍ. ແພງເນາະປານີ້ ຜ້າຢາງກະໄປຊື້ມາແລ້ວເນາະ ຜ້າຢາງສີດຳ ພໍ່ແມ່ພີ່ນ້ອງ. ທາງແມ່ເພິ່ນຊອຍກ່ອນ ເທບນີ້ໄວ້ເພິ່ນ ບໍ່ຮູ້ເນາະວ່າແມ່ເພິ່ນໃຫ້ເຮັດຕອນສ່ຳໃດ ເອົາໃຫຍ່ແດ່ໜ້ອຍໜຶ່ງກະໄດ້ ຊິເປັນ ສ່ຳນີ້ບໍ່ໃຫຍ່ໂທ ວ່າຊິນ້ອຍກະນ້ອຍໂພດກະບໍ່ໄດ້ເນາະ ຕອນໃຫຍ່ຕອນນ້ອຍສ່ຳກັນເນາະ ແມ່ນ. ມີດແມ່ເພິ່ນກະບໍ່ຢາກເຂົ້າເດ້. ສ່ວນຫຼາຍກະບໍ່ມີໝ່ອງກິນເຂົ້າເນາະ ແມ່ເພິ່ນກະຢາກເຮັດໝ່ອງກິນເຂົ້າ ໝ່ອງນອນຫຼິ້ນອີ່ຫຍັງນີ້ແຫຼະ ບັດມາພັດບໍ່ມີໝ່ອງນອນຫຼິ້ນ ແລ້ວກະບໍ່ມີບ່ອນຊົນຮົ່ມ ແມ່ນ ຖ້າມັນແດດກະ ຮົ່ມກະມີແຕ່ຮົ່ມພຸ້ນແຫຼະນະ ຮົ່ມກົກໄມ້ພຸ້ນແຫຼະ ກົກໄມ້ກົກຕອກຕິເນາະ ແມ່ນ ເຂົ້າໄປເບິ່ງຮົ່ມ ອັນນີ້ກະມີຍຸງຢູ່ເດ້ ຮົ່ມໃກ້ໆນີ້ກະໄດ້ ຮົ່ມທາງຫຼັງເຮືອນເນາະ ທາງພີ້ເປັນທາງໜ້າ ພໍ່ແມ່ພີ່ນ້ອງ. ອັນນີ້ກະໝ່ອງເຕົາໄຟແມ່ເນາະ ເພິ່ນເອົາຜ້າຢາງຂັງເອົາຄືກັນນີ້ກະໄດ້ ໝ່ອງດັງໄຟ. ຄົກນີ້ມັນຂີດບໍ່ໄດ້ ມື້ກີ້ນີ້ຝົນຕົກ ມື້ກີ້ນີ້ກະໄດ້ ນະ ແມ່ນ ທາງພຸ້ນບໍ່ໄດ້ຕົກຈ້ະນະ ຕົກຢູ່ ຕົກຢູ່ທີ່ນີ້ເນາະ ຕົກຢູ່ ຕົກໄປເລື້ອຍກະຕົກຮອດບໍ່ແຮງຊັ້ນນະ ຫຍິບຊື່ໆ ຢູ່ນີ້ຕົກແຮງນະ ສາຍຝົນ ຢູ່ໃນນີ້ກະບໍ່ໄດ້ແຮງປານໃດ ຕົກພໍມັນປຽກໆນະ ດຽວປົກໆໆ ສອງສາມບາດນີ້ນະ ຕົກແຮງບໍ່ ແຮງມັນຈະໃຊ້ເດ້ ຮອດດິນຫາກະຮອດບໍ່ຫຼາຍຄືທາງນີ້ຊ້ຳ ປົກໆໆ ສອງສາມບາດແລ້ວກະບໍ່ເຫັນພ້ອມ ແມ່ນ ຈະໄປໃສລະ ເຫ່ຍພ້ອມ ກະດູກມັນເຮົາກະ ເຫ່ຍພ້ອມ ຝົນຕົກກະເຫ່ຍນຳຝົນກະໄດ້. ແຕ່ຜ້າມັນກະປຽກ ທາງນີ້ມັນແຫ້ງເດ້ ຝົນຕົກແຫ້ງແດ່ໜ້ອຍໜຶ່ງ ແຫ້ງກະຕົກແປັບດຽວໜຶ່ງ. ນີ້ກະຕົ້ມຫົວມັນກັບ ກະດູກມັນ. ສົງໄສເຮັດວຽກຄ່ຳຢູ່ມື້ນີ້ນະ. ຄ່ຳ ເຮົາກໍເມືອຄ່ຳ ເຮົາກໍ ນ້ອງລິນເພິ່ນປັ່ນຈັກກະຍານມາໜ້ອຍໂຮ. ແມ່ນ ໃຫ້ນ້ອງລິນເພິ່ນປັ່ນຈັກກະຍານເມືອຕໍ່ບາດນີ້. ແປງລົດມາກໍພໍໄດ້ໃຊ້ແບບນີ້ແຫຼະ ໄດ້ປັ່ນມາ. ບໍ່ໄດ້ຍະຢູ່ລູນ້ອຍ ຄ່ຳກໍບໍ່ໄດ້ເມືອ ບໍ່ໄດ້ເອົາມາ ເມືອຄ່ຳກໍເມືອກວ່າ. ພຸ້ນແຫຼະ ເບິດປະມານ 3 ເດືອນພຸ້ນແຫຼະເນາະ. ຈັ່ງໃດກະທາງແມ່ເຖົ້າເພິ່ນກະວ່າເອົາໄວ້ຮຽບຮ້ອຍແລ້ວ ເພິ່ນວ່າ 3 ເດືອນເພິ່ນຊິເອົາມາສົ່ງໃຫ້. ແຕ່ທາງນ້ອງທົງກະຊິໄປຢ້ຽມເບິ່ງຢູ່ເນາະ ເບິດເດືອນນີ້ກະໄປຢ້ຽມເບິ່ງແຫຼະ. ພໍດີແຫຼະ ເງິນເດືອນທາງຢູທູບຂອງນ້ອງທົງອອກ ກະພໍໄດ້ເອົາໄປໃຫ້ທາງແມ່ເຖົ້າເພິ່ນຊື້ນົມໃຫ້ນ້ອງພູຜາເພິ່ນ. ກະຊິທ່ຽວໄປແລ້ວກະມາເນາະພໍ່ແມ່ພີ່ນ້ອງ ໄປດຳມາມື້ ຫຼືວ່າສອງມື້ແບບນີ້. ບາງເທື່ອກະໄປແລ້ວກະກັບມາເນາະ ກະບໍ່ໄດ້ໄກປານໃດດອກ ແຕ່ບ້ານນ້ອງສາມາຫາພີ້ກະໄດ້ ໄປແປັບດຽວກະຮອດນະ ຄັນວ່າຂີ່ລົດໄວແດ່. ມີເວລາກ່ອນຊິເມືອຫຼິ້ນ. ໂທ ທາງແມ່ເພິ່ນກະຊິເມືອຫຼິ້ນໄດ້ເດີ. ໂອ້ ຊິເມືອຫຼິ້ນຄືກັນອີກ. ມີເງິນ. ໂທ ທາງແມ່ເພິ່ນກະຢາກເມືອ. ຄັນວ່າຂີ່ລົດຈັກເມືອນະ ເອີ. ທາງແມ່ເພິ່ນຫາກະຢາກເມືອຢ້ຽມຫຼານເນາະ ເນາະ. ຖ້າຂີ່ລົດຈັກເມືອນະ ມັນບໍ່ອັນນັ້ນດອກ ບໍ່ ເຕີມນ້ຳມັນແຄ່ 50 ພັນຮອດບ້ານເນາະ. ແມ່ນ ແບບເຕີມນ້ຳມັນ ປະມານ ເຕີມເຜື່ອໄວ້ແລ້ວລະແສນ ໃຫຍ່ນີ້ຈະເທົ່າໃດຈ້ະ? 120,000. ເປັນແສນພຸ້ນແຫຼະ ຂີ່ລົດໃຫຍ່ ຂີ່ລົດຈັກໄດ້ໃຄແດ່. ໄປກັບກໍຍັງໄດ້ນະ ເພາະວ່າມັນບໍ່ໄດ້ໄກປານໃດ. ແລກໆ ຂ້ອຍຢ້ານມັນໄກເດ້ ຂ້ອຍຄືຊິຢາກໃຫ້ເຈົ້າເອົາລົດຈັກເມືອ. ລອງເມືອແລ້ວຈຶ່ງໄດ້ຮູ້ເນາະວ່າມັນບໍ່ໄດ້ໄກ. ໂທ້ ໂອ້ ນ້ອງສາເພິ່ນກະເຊຟສີມືດີອີກຄົນໜຶ່ງເດ້ນີ້. ເຊຟສີມືດີຫວາ ເຊຟທຳອາຫານສີມືດີຄົນໜຶ່ງອີກນີ້ກະ. ເຫັນແມ່ທາງນ້ອງສາເຮັດ ແລ້ວເຮັດເປັນຫຼາຍກວ່າຂອງຢູ່ຂອງກິນ. ແລກໆນະຢ້ານເຮັດບໍ່ເປັນເດ້ ຮອດບໍ່ກ້າເຮັດສູ່ໃຜກິນຕອນແລກໆນະ ກໍເລີຍເປີດໃຈເຮັດສູ່ກິນ. ເປີດໃຈຫວາ ເອົາແລ້ວ ເພິ່ນແບບປຸງແຕ່ງມາກ່ອນເນາະ. ແລກໆນະຢ້ານມັນບໍ່ແຊບ. ເຂົາກໍມີຄົນຊີມບໍ່ ປຸງແຕ່ງນະ? ເຮົາຊີມເອງເຮົາເດ້. ບໍ່? ແມ່ນ ບັດນີ້ກະໄປໃຫ້ຄົນທີ່ສອນເຮົາແຫຼະຊີມ ບັດນີ້ເຂົາຫາກະບອກວ່າລົດຊາດມັນເປັນແນວໃດແນວໃດ. ສ່ວນຫຼາຍຂ້ອຍໄປຮຽນປຸງແຕ່ງນະ ມີອັນນ່າ ແຕ່ຄົນຢາກເຮັດ ເຂົາເຮັດເປັນກຸ່ມເດ້ ກຸ່ມໜຶ່ງຫ້າຫົກຄົນ ຂ້ອຍຮອດບໍ່ໄດ້ເຮັດ ຂ້ອຍມີແຕ່ເດັດຜັກເດັດຫຍ້າ ມີແຕ່ເບິ່ງເຂົາເຮັດຫັ້ນແຫຼະ ແລ້ວກໍມາຮຽນ. ສ່ວນອັນນັ້ນ ຫຍັງວະ ສ່ວນເຄື່ອງປຸງນະ ເຮົາມີແຕ່ເຮັດເອງເຮົາ ຂ້ອຍເບິ່ງເຂົາເຮັດ ແລ້ວຂ້ອຍກະມາປຸງເອງ ແຊບຫຼືບໍ່ແຊບກະປຸງໄປເລື້ອຍໆ ແລ້ວມັນກະຊິແຊບເອງມັນ. ປຸງໄປເລື້ອຍໆອີກ. ມັນກະຊິແຊບເອງມັນ ເຮັດໄປເລື້ອຍໆດອກ ຮຽນເຮັດໄປເລື້ອຍໆ. ຈັກເດືອນຈົບຊະ? ຮະ ຕອນນະຮະ? ແມ່ນ 6 ເດືອນ 7 ເດືອນຕອນນະ. 6-7 ເດືອນຈົບ. ແມ່ນ ຈົບແລ້ວ ແລ້ວກໍໄປໄທຫັ້ນເດ້ ໄປໄທແລ້ວ ແລ້ວກໍມາຫັ້ນເດ້. ຮຽນປຸງອາຫານ. ບາງທີກະແຖວນີ້ແບບບໍ່ຄ່ອຍເຄັ່ງຄັດຄືຢູ່ຝັ່ງໄທປານໃດກໍມີເນາະ. ອັນນີ້ກໍບໍ່ຮູ້ຄືກັນເລື່ອງແບບປຸງແຕ່ງອັນນີ້ກໍໄດ້ ປຸງແຕ່ງແບບກິນເງິນເດືອນພ້ອມບໍ່? ແມ່ນ ເດືອນໜຶ່ງເທົ່າໃດວະ? ເດືອນໜຶ່ງເທົ່າໃດວະ? ລ້ານຫົກ ເດືອນໜຶ່ງນະ ໄອ້ທົງ. ບໍ່? ແມ່ນ ເດືອນໜຶ່ງລ້ານຫົກເນາະ. ຕອນເດືອນສຸດທ້າຍນະ ເພິ່ນເອົາໃຫ້ຕັ້ງລ້ານແປດພຸ້ນໃດ໋ ໂທ ເດືອນສຸດທ້າຍນະ. ຂ້ອຍໄປໄທແຫຼະ ເພິ່ນຫາສົ່ງເຂົ້າບັນຊີ ແລ້ວຂ້ອຍກໍລົງມາກົດເອົາເງິນຫັ້ນເດ້. ທີ່ວ່າອ້າຍທົງເມືອບ້ານທາງນ້ອງສາຄັ້ງແລກຫັ້ນແຫຼະ ທີ່ວ່າໄປຫວ່ານປາຢູ່ໜອງຫັ້ນເດ້ ທົງ. ອັນນັ້ນ ສອນ ເອີ ສອນປາຢູ່ໜອງນັ້ນແຫຼະ ອັນນັ້ນແຫຼະ ເປັນເງິນເດືອນ ເດືອນສຸດທ້າຍແລ້ວນະ ໄດ້ລ້ານຫົກ ກໍຖືວ່າຫຼາຍຢູ່ເນາະ ໄອ້ທົງ. ໃຫ້ໄອ້ທົງດອກ ພາອັນນັ້ນໄປກົດເອົາເງິນ ຂຶ້ນລົດຈັກ ວ່າ ພັກນີ້ບໍ່ໄດ້ສູ ຮະ ເພິ່ນໃຫຍ່ເພິ່ນເນາະ ເທົ່ານີ້ເນາະ. ແລ້ວແຕ່ເຈົ້າແຫຼະ. ຂີ້ປາບໍ່ໄດ້ເອົາມາບໍ່ຊະແມ່? ນີ້ໄດ້ຂີ້ມັນ. ບໍ່ ອອກກິນ ວ່າຈະຊື້ເພີ່ມ ມັນບໍ່ມີ ເບິດບໍ່? ເອົາມາອຸກິນ. ອຸນະ ແຊບເນາະ. ປານິນນີ້ຂ້ອຍກິນໄດ້ເດ້ ປານິນ. ລາບປາ ໄປແຕ່ຕະຫຼາດມາແລ້ວກະ ເດ້ ຂີ້ມັນກໍຫຼາຍເຕີບຢູ່ດະ. ຈັກໂຕອະ? ໂຕດຽວ. ເອີ ໂຕດຽວ ໂຕໃຫຍ່. ໂຕເທົ່າໃດແພງນະ? 80. ໂຕ 80 ພຸ້ນ. ແມ່ນ ຊື້ຜັກຊື້ຫຍ້າອີກເດ້ເນາະ. ເອົາຖິ້ມເລີຍ. ໂຕໃຫຍ່. ໂຕ ທັງໂຕ ທັງແມ່ເພິ່ນກໍໄດ້. ໂຕອັນນີ້ມັນເປັນອັນເຄື່ອງ ຕູ້ເຢັນບໍ່? ເອີ ເຄື່ອງທາງໃນຕູ້ເຢັນອັນນີ້ ເອົາມາຮອງ. ປັ່ນອັນໃດແມ່ ຈະຊິປັ່ນບໍ່? ມັນກໍດອນໃສ່ກັນແລ້ວນີ້. ເອົາໂລດ ດອນ ດອນໃສ່ກະຢາດອກ ຊິອາບນ້ຳມັນດອກ. ດອນໃສ່ກະຢາ ຊິອາບນ້ຳຢູ່. ໄປ ດຽວໄປເບິ່ງທາງນັ້ນ ເປັນຈັ່ງໃດເນາະ. ຄ້ຳເອົາແບບນີ້ບໍ່? ເອົາ ເອົາ ອີກຖ້ວຍໜຶ່ງເປຣງເລີຍ. ຊິເຮັດສູງຢູ່ບໍ່ນີ້ນະ ຫຼືວ່າເອົາພຽງກັນ? ຊິເອົາປະມານນີ້? ເອີ ເອົາແບບວ່າ ເຮົາເອົາແຕ່ພຸ້ນສູງນະ ເຮົາເອົາເສີບລົງມາແນວນີ້ເດ້. ເອີ ເອີ ແລ້ວເຮົາຕອກໄມ້ໂຕອັນທີ່ຍົວມັນ ແລ້ວກໍເຮົາກໍເຈີຍລົງມາແບບນີ້ນີ້. ຢາກເຮັດກະເທີບແບບອັນນີ້ເລີຍບໍ່? ແມ່ນ. ແບບດຽວກັນກັບໂຕນີ້ເນາະ? ເອີ ກັບໂຕນີ້ແຫຼະ. ເອີ ໂອ້ ຢາກໄດ້ແບບນີ້ເນາະ. ເອົາ ຄັນວ່າເຮັດແບບນີ້ມັນຄືບໍ່ຢາກຄັກວ່າ. ເອີ ຄັນວ່າເອົາແບບນີ້ ເອີ ບໍ່ມັກແບບນີ້ເນາະ. ເອົາ ແລ້ວແຕ່ເລີຍ. ບາດເຮົາຢາກເຮັດນະ ເທື່ອໜ້າເຮົາກໍຕໍ່ໂຕນັ້ນເລີຍນະ. ເອີ ໂອເຄ ໂອເຄ. ໂອ້ ເພິ່ນມັກແບບກະເທີບຄືໂຕນີ້ເນາະ. ບໍ່ເປັນຫຍັງເນາະ ແຕ່ວ່າມີແຕ່ຊື້ອັນນັ້ນມາແລ້ວ ຊື້ຜ້ານີ້ເນາະ ຜ້າຕັງອັນນີ້ມາຂັງນະ. ຍັງເຫຼືອແຕ່ໄມ້ແລ້ວບໍ່ພໍເນາະບັດນີ້. ເອີ ໄມ້ແຫຼະ. ເອົ້າ ທາງແມ່ເພິ່ນມັກແບບນີ້ເນາະ. ເດັກໆ ເດັກໆເດ້ ສາລີ. ທາງນ້ອງລິນເພິ່ນຍູ້ນ້ຳເຊັດເຫ່ຍເບິດບາດນີ້. ລົງໄດ້ບໍ່? ເດີນເອົາອັນນັ້ນເດ້ ອັນນີ້ເດ້. ແມ່ໄປລົງນີ້ ແມ່ປູກຕົວເອງໄໝ? ສວນທາງແມ່ເນາະ ເປັນສວນໝາກຫຍັງແຫຼະບາດນີ້ ໝາກສາລີ ສວນໝາກສາລີເນາະ ລືມໄວຂະໜາດທາງນ້ອງທົງກໍໄດ້. ໄດ້ບໍ່ນ້ອງດິນນີ້ ນ້ອງດິນ ນ້ອງລິນ? ເອົ້າ ຕົວນີ້ກໍຊື້ຖັງມາໃໝ່ ກໍທາງແມ່ເພິ່ນກໍໃສ່ຮຽບຮ້ອຍເນາະ. ລະວັງເດ້ ແຕ່ບໍ່ຢຸດໆ ດຽວຊິຈັບນະ. ມາ ໄອ້ທົງໄປຈັບນະ. ເອົາລົງ ໄອ້ທົງ ເອົາລົງ. ປາໂທ້ ນ້ອງລິນຊິບໍ່ໃຫ້ໃຜຊ່ອຍເລີຍບໍ່ ນ້ອງລິນນີ້ນະ. ຍໍຄົນດຽວເລີຍ ນ້ອງລິນນີ້. ຜູ້ເນາະ ສວນ ປ້າ ຂຽວອື່ນໆເນາະ ງາມແທ້ງາມວ່າ. ໂອ້ ໂອ້ ແມ່ເພິ່ນກະ ປ້າໂທ້ ເຮົາເລີ່ມຕັ້ງຕອກຕັ້ງເສົາເນາະ ກິນເຂົ້າແລ້ວ ແລ້ວກະຊິອັນນັ້ນເນາະ ໄປຫາຕັດໄມ້ມາເພີ່ມ. ໂອ້ ແມ່ເພິ່ນກະ ໂອ້ ສວນໝາກສາລີ. ເອົາ ບັດນີ້ທາງນ້ອງສາກໍຊິໄດ້ຈົບຄລິບໄປພຽງເທົ່ານີ້ ໄປພົບພໍ້ກັນໃນຄລິບໜ້າເດີ. ກາບຂອບບຸນຂອບຄຸນທາງແມ່ FC ເບິດສູ່ຜູ້ສູ່ຄົນທີ່ເບິ່ງຄລິບຂອງນ້ອງສາອາຕັ້ງແຕ່ຕົ້ນຈົນຈົບ ທີ່ບໍ່ຂ້າມໂຄສະນາ. ທາງນ້ອງສາອາເວົ້າຜິດພາດປະການໃດກໍຕ້ອງຂໍໂທດຂໍອະໄພທາງແມ່ FC ເບິດສູ່ຜູ້ສູ່ຄົນ. ທາງນ້ອງສາຊິຂໍຕົວລາໄປພຽງເທົ່ານີ້ ຂໍກ່າວຄຳວ່າ ສະບາຍດີ ສະບາຍດີ ບາຍບາຍ.